ຮ້ອນ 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 ຮ້ອນ. ສະບາຍດີທຸກຄົນເນາະ, ມື້ນີ້ພົບກັບແກ້ວທະຫານນ້ອຍ ເຊິ່ງເຮົາຢູ່ສະຖານທີ່ແຫ່ງໜຶ່ງ ທີ່ຢູ່ບ່ອນທຳມະຊາດເຢັນສະບາຍ ແລ້ວກະບັນຍາກາດສະດວກເຢັນສະບາຍສະບາຍ. ດຽວເຮົາມີໝາກມ່ວງ ເຮົາຈະມາກິນໂຊທຸກຄົນເນາະ ວ່າຜູ້ໃດຢາກເບິ່ງເດ້. ເຮົາໄປເອົາອຸປະກອນມາ ພໍດີຈວມໝາກມ່ວງເນາະ, ເຮົາຈະພາທຸກຄົນໄປກິນໝາກມ່ວງ. ອ້າວ ກິນພ້ອມກັນເລີຍ ກິນໂຊທຸກຄົນເນາະ. ອຸປະກອນນິດໜ້ອຍເນາະ, ກິນແບບແຊບໆ ແບບທຳມະຊາດ ທຳມະຊາດເລີຍເນາະ. ບຳລຸງໂລດ ວ່າອອກກຳລັງກາຍຕ້ອງບຳລຸງດ້ວຍໝາກໄມ້ວ່າຊັ້ນ. ອອກກຳລັງກາຍບໍ່ມີຫຍັງກິນເນາະ ຕ້ອງບຳລຸງດ້ວຍໝາກມ່ວງເດີທຸກຄົນ. ປົກກະຕິຄລິບຈະເຮັດອອກກຳລັງກາຍ ແຕ່ວ່າຄລິບນີ້ຈະມາກິນໝາກມ່ວງໂຊ ຂໍເປັນບົວໄລຈັກມື້ໜຶ່ງວ່າຊັ້ນ. ໂອ້ ໜ້າແຊບບໍ່ທຸກຄົນ. ນະ ໂຄດຫວານເລີຍ. ນີ້ ເຮົາໄປເອົາອັນນີ້ມາທຸກຄົນ, ຜູ້ໃດຮູ້ໂຕນີ້ສາມາດວ່າເຮົາເອົາມາເຮັດຫຍັງເນາະ. ນີ້ ແລ້ວກໍນີ້ ເຮົາຈະມາເຮັດຫຍັງເນາະທຸກຄົນ, ຜູ້ໃດຮູ້ແລ້ວກໍຄອມເມັນບອກກັນແດ່. ໝາກມ່ວງຕໍ່ ແຊບອີ່ຫຼີ ພໍ່ແມ່ກູເອີຍ. ສຸດຍອດ. ກິນໜ່ວຍໜຶ່ງອີ່ມເລີຍ. ກິນແບບຟ້າວຟັ່ງ. ນ້ຳໝູເອົາມາເຮົາ ຄັກ ບໍ່ມີແມງ ບໍ່ມີຕົວແມງອັນ. ວ່າຊິກິນໃຫ້ໝົດສາມໜ່ວຍ. ເປີດເພງຟັງ ກິນຈຶ່ງແຊບ. ແນ່ ພໍ່ອ້າຍມັນຈົນ. ໝາກຊ່ວງ. ເວລາກັນກິນຈຶ່ງແຊບ. ຈົບ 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 ຈົບ. ໝາກທີສອງເດີທຸກຄົນ. ບໍ່ໄດ້ດອກ. ບໍ່ໄຫວແລ້ວ ມັກຊະ.